ໃນໄລຍະ 3 ເດືອນຕົ້ນປີ 2026 ນີ້, ເສດຖະກິດຂອງເມືອງໄຊເສດຖາ ນະຄອນຫຼວງຈັນ ຍັງຢູ່ໃນທ່າອ່ຽງເທົ່າເດີມ ເມື່ອທຽບໃສ່ກັບ 6 ເດືອນທ້າຍປີ 2025 ທີ່ຜ່ານມາ. ຕົວເລກການເຕີບໂຕທາງເສດຖະກິດຂະຫຍາຍຕົວຢູ່ໃນລະດັບ 8.28 ສ່ວນຮ້ອຍ, ສາມາດສ້າງມູນຄ່າເພີ່ມລວມຍອດຜະລິດຕະພັນພາຍໃນ ຫຼື GDP ໄດ້ເຖິງ 6,000 ກວ່າຕື້ກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 2,453 ໂດລາສະຫະລັດ. ສຳລັບການຈັດຕັ້ງປະຕິບັດໂຄງການລົງທຶນເມືອງໄຊເສດຖາ ໄດ້ສຸມໃສ່ການພັດທະນາພື້ນຖານໂຄງລ່າງຢ່າງຕັ້ງໜ້າ, ໂດຍມີຈຸດສຸມທີ່ສຳຄັນເຊັ່ນ ການລົງທຶນຂອງລັດ ໄດ້ຮັບແຜນຊຳລະໂຄງການລົງທຶນໃນບ່ວງຟື້ນຟູໄພພິບັດຈຳນວນສອງໂຄງການຄື ໂຄງການຟື້ນຟູ ແລະ ສ້ອມແປງທາງປູຢາງສອງຊັ້ນ ຮ່ອມ 20 ຫາ 25 ບ້ານໂຊກຄຳ ແລະ ທາງຮ່ອມຫຼັງສະໜາມກິລາຍິງປືນ 5 ເມສາ ບ້ານນາສາງໄພ ຫາຊາຍແດນບ້ານຂາມງອຍ, ໂດຍມີມູນຄ່າລວມ 600 ລ້ານກີບ. ປັດຈຸບັນໄດ້ກະກຽມເອກະສານລໍຖ້າແຜນອະນຸມັດຈັດສັນງົບປະມານປະຈຳປີ 2026. ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ, ເມືອງໄຊເສດຖາໄດ້ເອົາໃຈໃສ່ຢ່າງຕັ້ງໜ້າ ແລະ ອຳນວຍຄວາມສະດວກບັນດາເງື່ອນໄຂດ້ານຕ່າງໆ ເພື່ອດຶງດູດການລົງທຶນເປັນຕົ້ນ ຄົ້ນຄວ້າ ແລະ ແຈ້ງຕອບເອກະສານຄຳຮ້ອງຂໍການລົງທຶນ, ລົງກວດກາສະຖານທີ່ຕັ້ງໂຄງການ, ການສະໜອງດ້ານຂໍ້ມູນຂ່າວສານ ແລະ ໃຫ້ການແນະນຳກ່ຽວກັບການລົງທຶນຕາມທ່າແຮງຂອງເມືອງ. ການລົງທຶນຂອງປະຊາຊົນແມ່ນເຫັນໄດ້ເຖິງການລົງທຶນເຂົ້າໃນການກໍ່ສ້າງທາງເບຕົງ, ທາງປູຢາງ ແລະ ສ້ອມແປງທາງດິນແດງຈຳນວນສາມໂຄງການ, ລວມມູນຄ່າການລົງທຶນກວ່າ 3 ຕື້ກວ່າກີບ. ສຳລັບ 9 ເດືອນທ້າຍປີ 2026 ທາງເມືອງໄດ້ວາງເປົ້າໝາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສືບຕໍ່ຈັດຕັ້ງປະຕິບັດບັນດາໂຄງການລົງທຶນຂອງລັດທີ່ໄດ້ຮັບອະນຸຍາດໃຫ້ມີປະສິດທິຜົນສູງ ແລະ ມີຜົນສຳເລັດຕາມແຜນ, ສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໃນການຂຶ້ນແຜນກໍ່ສ້າງບັນດາທາງຮ່ອມໃນແຕ່ລະບ້ານ ທີ່ໄດ້ທຶນຈາກການມີສ່ວນຮ່ວມລະຫວ່າງລັດ, ອົງການປົກຄອງບ້ານ ແລະ ປະຊາຊົນໃຫ້ຫຼາຍຂຶ້ນ. ກອງເຂົ້າໃຫຍ່ທີ່ບ້ານສົມສະຫວັນ ໂດຍການເຂົ້າຮ່ວມຂອງປະລິນຍາເອກ ສີສອນພັນ ບຸນສີ ຮອງເລຂາຄະນະບໍລິຫານງານພັກແຂວງໄຊຍະບູລີ, ມີທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ເຊນ ພັນລັກ ເລຂາຄະນະບໍລິຫານງານພັກເມືອງພຽງ, ມີບັນດາພະນັກງານທີ່ກ່ຽວຂ້ອງຂອງແຂວງ, ການນຳຂອງເມືອງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານການສ້າງຕັ້ງຕາແສງນາສະຫວັນ ເຊິ່ງມີສຳນັກງານຕັ້ງຢູ່ບ້ານສົມສະຫວັນ, ມີ 12 ບ້ານທີ່ຂຶ້ນກັບ ຄື ບ້ານນ້ຳປັງ, ບ້ານສົມສະຫວັນ, ບ້ານໜອງບົວພີ່ນ້ອງ, ບ້ານສີບຸນເຮືອງ, ບ້ານນາໂສມ, ບ້ານນາຊິງ, ບ້ານນາຕານ, ບ້ານນາບວມ, ບ້ານໜອງບົວຊາຍ, ບ້ານໂພນຊຽງ, ບ້ານໜອງບົວທອງ ແລະ ບ້ານຫົວນາ, ມີພົນລະເມືອງທັງໝົດ 14,000 ກວ່າຄົນ, ຍິງ 6,000 ກວ່າຄົນ, ມີໜ່ວຍພັກທັງໝົດ 18 ໜ່ວຍພັກ, ໃນນີ້ມີໜ່ວຍພັກບ້ານ 12 ໜ່ວຍພັກ, ໜ່ວຍພັກໂຮງຮຽນສີ່ໜ່ວຍພັກ, ໜ່ວຍພັກສຸກສາລາໜຶ່ງໜ່ວຍພັກ ແລະ ໜ່ວຍພັກປ້ອງກັນຄວາມສະຫງົບກຸ່ມບ້ານໜຶ່ງໜ່ວຍພັກ, ມີຄະນະພັກ 54 ສະຫາຍ, ຍິງ 13 ສະຫາຍ, ມີສະມາຊິກພັກທັງໝົດ 392 ສະຫາຍ, ຍິງ 136 ສະຫາຍ, ໃນນີ້ສົມບູນ 374 ສະຫາຍ, ຍິງ 132 ສະຫາຍ ແລະ ສຳຮອງ 18 ສະຫາຍ, ຍິງສີ່ສະຫາຍ. ບຸກຄະລາກອນຕາແສງປະກອບມີປະທານ, ຮອງປະທານ, ຄະນະກຳມະການ ແລະ ພະນັກງານຊ່ວຍວຽກ ແມ່ນພະນັກງານລັດຖະກອນຂຶ້ນກັບເມືອງ 10 ທ່ານ, ຍິງສອງທ່ານ, ໃນນີ້ມາຈາກຂົງເຂດລັດບໍລິຫານແປດທ່ານ, ຍິງສອງທ່ານ, ມາຈາກປ້ອງກັນຄວາມສະຫງົບໜຶ່ງທ່ານ, ມາຈາກປ້ອງກັນຊາດໜຶ່ງທ່ານ. ເຊິ່ງການປະກາດສ້າງຕັ້ງຕາແສງນາສະຫວັນໃນຄັ້ງນີ້ ກໍເພື່ອເປັນການເປີດກວ້າງໃຫ້ກັບປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ຂອບເຂດພື້ນທີ່ດັ່ງກ່າວໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮັບຮອງການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ຕອນທ້າຍພິທີ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ໄດ້ພ້ອມກັນລັ່ນຄ້ອງເກົ້າບາດ, ຕັດແຖບຜ້າເປີດປ້າຍ ເພື່ອເປັນສັນຍະລັກໃນການປະກາດສ້າງຕັ້ງຕາແສງນາສະຫວັນ ເມືອງພຽງ ແຂວງໄຊຍະບູລີ ຢ່າງເປັນທາງການ. ພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ພະອາຈານຄຳພິງ ພິມມະກອງ ເຈົ້າທີ່ການວັດແກ້ວໂພນສະຫວັນ ພ້ອມດ້ວຍຄະນະເຈົ້າທີ່ການວັດ, ພະສົງສາມະເນນ ແລະ ອອກຕົນຍາດໂຍມສັດທາຈາກບ້ານດອຍແດງ, ບ້ານນ້ຳເກິ່ງໃໝ່ ແລະ ບ້ານໃຫຍ່ຫ້ວຍຊາຍໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຮ່ວມກັນນຳເອົາເຄື່ອງອຸປະໂພກ ແລະ ບໍລິໂພກ ໄປມອບໃຫ້ແກ່ຄ້າຍຄຸມຂັງດັດສ້າງແຂວງບໍ່ແກ້ວ. ເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຂົ້າຕົ້ມ, ເຂົ້າໜົມ, ໝາກໄມ້, ນ້ຳດື່ມ, ໝີ່ສຳເລັດຮູບ, ເຄື່ອງອຸປະໂພກບໍລິໂພກທີ່ຈຳເປັນອີກຈຳນວນໜຶ່ງ. ກ່າວຮັບເຄື່ອງດັ່ງກ່າວໂດຍແມ່ນພັນຕີ ແສງວາດ ພົມວຸດທິ ຫົວໜ້າພະແນກພະລາ ຄ້າຍຄຸມຂັງດັດສ້າງ, ມີບັນດາພະນັກງານນັກຮົບ, ຕຳຫຼວດທີ່ກ່ຽວຂ້ອງ ແລະ ນັກໂທດເຂົ້າຮ່ວມ. ສຳລັບເຄື່ອງທີ່ມາບໍລິຈາກໃນຄັ້ງນີ້ ແມ່ນຈະໄດ້ນຳໄປແຈກຈ່າຍໃຫ້ກັບນັກໂທດທີ່ກຳລັງປະຕິບັດໂທດຢູ່ພາຍໃນຄ້າຍຄຸມຂັງດັດສ້າງດັ່ງກ່າວ ເພື່ອເປັນການແບ່ງເບົາ ແລະ ຊ່ວຍເຫຼືອທາງດ້ານຊີວິດການເປັນຢູ່ຕາມຫຼັກມະນຸດສະທຳ ແລະ ເປັນການສ້າງຂວັນກຳລັງໃຈໃນການປັບປຸງຕົນເອງໃຫ້ກາຍເປັນພົນລະເມືອງດີຂອງສັງຄົມໃນຕໍ່ໜ້າ ແລະ ມອບເງິນສົດອີກຈຳນວນ 3,100,000 ກີບ ຕາງໜ້າໃຫ້ແກ່ຄະນະຄ້າຍຄຸມຂັງດັດສ້າງແຂວງບໍ່ແກ້ວ, ພັນຕີ ແສງວາດ ພົມວຸດທິ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ພ້ອມດ້ວຍຄະນະສົງ ແລະ ອອກຕົນຍາດໂຍມເຈົ້າສັດທາທຸກທ່ານ ທີ່ມີຈິດໃຈໃສສັດທາ ເມດຕາປານີ ນຳເອົາວັດຖຸປັດໄຈ ແລະ ເຄື່ອງອຸປະໂພກບໍລິໂພກ ມາແບ່ງປັນໃຫ້ແກ່ນັກໂທດໃນຄັ້ງນີ້. ເຊິ່ງການຊ່ວຍເຫຼືອດັ່ງກ່າວ ບໍ່ພຽງແຕ່ເປັນການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການໃຫ້ກຳລັງໃຈອັນສຳຄັນ ທີ່ຊ່ວຍເຫຼືອນັກໂທດໃຫ້ມີຈິດໃຈເຂັ້ມແຂງ ແລະ ມີຄວາມພ້ອມທີ່ຈະປ່ຽນແປງຕົນເອງໃຫ້ກາຍເປັນຄົນດີ ເພື່ອອອກມາຮັບໃຊ້ສັງຄົມ ແລະ ຄອບຄົວໃນອະນາຄົດ. ໃນໂອກາດດັ່ງກ່າວນີ້, ພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ກໍໄດ້ໃຫ້ຄວາມເມດຕາຂຶ້ນໃຫ້ທຳມະໂອວາດ ເພື່ອເປັນວິທະຍາທານໃຫ້ແກ່ນັກໂທດ, ເຊິ່ງເພິ່ນໄດ້ເນັ້ນໜັກໃຫ້ແກ່ນັກໂທດແຕ່ລະຄົນມີສະຕິສຳນຶກ, ຮູ້ຈັກຜິດຊອບຊົ່ວດີ ແລະ ພ້ອມທີ່ຈະປັບປຸງປ່ຽນແປງຕົນເອງ ດ້ວຍການປະພຶດປະຕິບັດໃນທາງທີ່ຖືກຕ້ອງຕາມລະບຽບກົດໝາຍ ແລະ ສິນລະທຳອັນດີງາມ. ພ້ອມກັນນັ້ນ, ເພິ່ນຍັງໄດ້ໃຫ້ກຳລັງໃຈແກ່ນັກໂທດທຸກຄົນ ໃຫ້ມີຄວາມອົດທົນ ແລະ ຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ ໃນເວລາທີ່ຢູ່ໃນຄ້າຍຄຸມຂັງດັດສ້າງ ເພື່ອໃຫ້ກາຍເປັນຄົນໃໝ່ທີ່ມີຄຸນນະພາບ, ສາມາດກັບຄືນສູ່ຄອບຄົວ ແລະ ສັງຄົມ ເພື່ອຮ່ວມກັນສ້າງສາພັດທະນາຊີວິດໃໝ່ໃຫ້ດີຂຶ້ນກວ່າເກົ່າ ພາຍຫຼັງທີ່ໄດ້ຮັບອິດສະຫຼະພາບ. ນີ້ໄດ້ສະແດງໃຫ້ເຫັນເຖິງຄວາມເມດຕາທຳຂອງຄະນະສົງທີ່ມີຕໍ່ຜູ້ທີ່ກຳລັງດັດສ້າງຕົນເອງ. ເຈົ້າທ່ານຜູ້ຊົມ, ຈາກພິທີມອບເຄື່ອງຊ່ວຍເຫຼືອດັ່ງກ່າວແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມວຽກງານການຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ. ໂດຍລ່າສຸດນີ້ທາງເມືອງຈຳພອນໄດ້ລົງພື້ນທີ່ມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວປະຊາຊົນທີ່ປະສົບອັກຄີໄພພາຍໃນສອງບ້ານ. ໃນວັນທີ 21 ເມສາ 2026 ນີ້, ນຳໂດຍທ່ານ ລັດຕະນາ ໄຊຍະບັນຊາ ຮອງປະທານຄະນະກຳມະການປົກຄອງເມືອງຈຳພອນ, ທັງເປັນປະທານຄະນະກຳມະການຕ້ານໄພພິບັດຂັ້ນເມືອງ, ພ້ອມດ້ວຍຮັກສາການຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງພື້ນທີ່ຕົວຈິງເພື່ອຢ້ຽມຢາມ, ຖາມຂ່າວ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກເຫດການໄຟໄໝ້ເຮືອນ ທີ່ເກີດຂຶ້ນໃນວັນທີ 7 ເມສາ 2026 ທີ່ຜ່ານມາ. ເຊິ່ງເຫດການດັ່ງກ່າວໄດ້ສ້າງຄວາມເສຍຫາຍຢ່າງມະຫາສານໃຫ້ແກ່ປະຊາຊົນພາຍໃນສອງບ້ານ ຄື ບ້ານນານົກຂຽນ ແລະ ບ້ານໄຜ່. ທັງນີ້ກໍເພື່ອເປັນການແບ່ງເບົາບັນເທົາທຸກ ແລະ ຊ່ວຍເຫຼືອໃຫ້ກັບພີ່ນ້ອງປະຊາຊົນມີບ່ອນພັກເຊົາຊົ່ວຄາວ ແລະ ມີສະບຽງອາຫານໃນການດຳລົງຊີວິດ. ຈາກນັ້ນ, ທ່ານ ລັດຕະນາ ໄຊຍະບັນຊາ ພ້ອມດ້ວຍຄະນະ ໄດ້ມອບເຄື່ອງຊ່ວຍເຫຼືອທີ່ຈຳເປັນທີ່ຫຼາກຫຼາຍລາຍການ ເປັນຕົ້ນແມ່ນເຂົ້າສານ, ເຄື່ອງໃຊ້ຄົວເຮືອນທີ່ຈຳເປັນ, ພ້ອມທັງວັດສະດຸກໍ່ສ້າງປະເພດສັງກະສີ ແລະ ຕະປູ ເພື່ອຊ່ວຍໃນການສ້ອມແປງ, ສ້ອມແຊມ ຫຼື ປຸກສ້າງບ່ອນພັກເຊົາຊົ່ວຄາວໃຫ້ແກ່ທັງສາມຄອບຄົວ, ໂດຍລວມມູນຄ່າການຊ່ວຍເຫຼືອທັງໝົດແມ່ນ 12 ລ້ານກວ່າກີບ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ລັດຕະນາ ໄຊຍະບັນຊາ ໄດ້ກ່າວສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ກັບຄອບຄົວຜູ້ທີ່ໄດ້ຮັບເຄາະຮ້າຍ ແລະ ໄດ້ເນັ້ນໜັກໃຫ້ອຳນາດການປົກຄອງບ້ານ ກໍຄືພໍ່ແມ່ປະຊາຊົນທຸກຄົນ ຈົ່ງມີສະຕິລະວັງຕົວສູງທີ່ສຸດຕໍ່ກັບບັນຫາອັກຄີໄພ, ໂດຍສະເພາະແມ່ນໄລຍະລະດູຮ້ອນທີ່ມີລົມພັດແຮງ, ການນຳໃຊ້ໄຟຟ້າ, ການດັງໄຟແຕ່ງກິນ ແລະ ການຈູດຂີ້ເຫຍື້ອຕ່າງໆ ຕ້ອງໄດ້ຮັບການກວດກາຢ່າງລະອຽດກ່ອນອອກຈາກເຮືອນ ເພື່ອບໍ່ໃຫ້ເກີດເຫດການທີ່ໜ້າສະຫຼົດໃຈແບບນີ້ຂຶ້ນຕື່ມອີກ. ພ້ອມກັນນັ້ນ, ທ່ານຍັງໄດ້ໃຫ້ກຳລັງໃຈແກ່ທຸກຄອບຄົວໃຫ້ມີຄວາມເຂັ້ມແຂງ, ສູ້ຊົນຜ່ານຜ່າອຸປະສັກໃນຄັ້ງນີ້ ແລະ ຮຽກຮ້ອງໃຫ້ສັງຄົມ ກໍຄືຜູ້ທີ່ມີຈິດໃຈສັດທາ, ເຂົ້າມາຊ່ວຍເຫຼືອເພີ່ມເຕີມ ເພື່ອຊ່ວຍໃຫ້ຜູ້ປະສົບໄພສາມາດກັບມາໃຊ້ຊີວິດເປັນປົກກະຕິໂດຍໄວ. ການລົງມາມອບເຄື່ອງໃນຄັ້ງນີ້ ໄດ້ສ້າງຄວາມປື້ມປີຕິຍິນດີ ແລະ ເປັນກຳລັງໃຈອັນສຳຄັນໃຫ້ແກ່ປະຊາຊົນ, ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ ແລະ ການເອົາໃຈໃສ່ຢ່າງໃກ້ຊິດຂອງພັກ ແລະ ລັດຖະບານ ທີ່ບໍ່ເຄີຍປະລະປະຊາຊົນໃນຍາມທຸກຍາມລຳບາກ. ໃນທ່າມກາງບັນຍາກາດແຫ່ງຄວາມເສົ້າສະຫຼົດໃຈຂອງຄອບຄົວຜູ້ປະສົບໄພ, ນ້ຳໃຈແຫ່ງຄວາມຮັກແພງ ແລະ ການແບ່ງປັນຈາກພາກສ່ວນລັດ ກໍໄດ້ຫຼັ່ງໄຫຼເຂົ້າມາຢ່າງບໍ່ຂາດສາຍ. ຄະນະນຳເມືອງຊົນນະບູລີ ແຂວງສະຫວັນນະເຂດ ນຳໂດຍທ່ານ ໄຊຍະເດດ ຜຸຍຍະວົງ ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍທ່ານ ສຸບິນ ຫຼວງດວງ ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງພື້ນທີ່ໂດຍກົງເພື່ອຢ້ຽມຢາມຖາມຂ່າວ ແລະ ມອບເຄື່ອງບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກອັກຄີໄພ ຢູ່ທີ່ບ້ານນາທອງ ແລະ ບ້ານໜອງບົວລາວ ເມືອງຊົນນະບູລີ ແຂວງສະຫວັນນະເຂດ. ສຳລັບເຫດການທີ່ບໍ່ຄາດຝັນນີ້ ໄດ້ເກີດຂຶ້ນໃນເວລາປະມານ 1 ໂມງ 28 ນາທີ ຂອງວັນທີ 14 ເມສາ 2026 ທີ່ບ້ານນາທອງ, ເຊິ່ງເປັນເວລາທີ່ທຸກຄົນກຳລັງພັກຜ່ອນຫຼັບນອນ. ໄຟໄດ້ລຸກໄໝ້ຢ່າງຮຸນແຮງ, ສົ່ງຜົນເຮັດໃຫ້ເຮືອນຂອງປະຊາຊົນຢູ່ທີ່ບ້ານນາທອງຖືກໄຟໄໝ້ເສຍຫາຍທັງໝົດເຈັດຫຼັງ, ມີຜູ້ປະສົບໄພ 37 ຄົນ, ເຊິ່ງໃນນັ້ນມີແມ່ຍິງ 24 ຄົນ. ໃນຂະນະດຽວກັນ, ຢູ່ທີ່ບ້ານໜອງບົວລາວ ກໍມີເຮືອນຖືກໄຟໄໝ້ເສຍຫາຍໜຶ່ງຫຼັງ, ມີຜູ້ປະສົບໄພສີ່ຄົນ ແລະ ເປັນເພດຍິງໜຶ່ງຄົນ. ລວມທັງໝົດມີເຮືອນຊານປະຊາຊົນທີ່ຖືກໄຟໄໝ້ເສຍຫາຍຫາບຄາບແປດຫຼັງ. ດ້ວຍຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນ, ຄະນະນຳຂອງເມືອງຊົນນະບູລີບໍ່ໄດ້ນິ່ງນອນໃຈ, ໄດ້ຮີບຮ້ອນລົງພື້ນທີ່ເພື່ອແບ່ງເບົາບັນເທົາຄວາມທຸກໂສກ. ໃນໂອກາດນີ້, ທ່ານ ໄຊຍະເດດ ຜຸຍຍະວົງ ພ້ອມດ້ວຍຄະນະ ໄດ້ມອບເຄື່ອງຊ່ວຍເຫຼືອອັນຈຳເປັນ ເປັນຕົ້ນແມ່ນ ວັດສະດຸກໍ່ສ້າງ, ສັງກະສີ ແລະ ປະຕູ, ເພື່ອເລັ່ງຟື້ນຟູທີ່ພັກອາໄສ, ເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ໃນຄົວເຮືອນ ແລະ ສິ່ງຂອງທີ່ຈຳເປັນອື່ນໆ. ພ້ອມກັນນີ້, ທ່ານ ໄຊຍະເດດ ຜຸຍຍະວົງ ຍັງໄດ້ມອບເງິນສົດສ່ວນຕົວຈາກຄອບຄົວຂອງທ່ານ ໃຫ້ແກ່ຄອບຄົວຜູ້ປະສົບໄພຈຳນວນ 1 ລ້ານກີບ ຕໍ່ຄອບຄົວ ເພື່ອເປັນທຶນຮອນໃນການດຳລົງຊີວິດເບື້ອງຕົ້ນ. ທ່ານ ໄຊຍະເດດ ຜຸຍຍະວົງ ໄດ້ກ່າວສະແດງຄວາມເຫັນໃຈຢ່າງສຸດຊຶ້ງຕໍ່ກັບເຫດການທີ່ເກີດຂຶ້ນ, ພ້ອມທັງໄດ້ເນັ້ນຢ້ຳພັກ ແລະ ລັດຖະບານ ກໍຄືອົງການປົກຄອງເມືອງ ຍາມໃດກໍຢູ່ຄຽງຂ້າງຂອງປະຊາຊົນ ແລະ ຈະພະຍາຍາມຈົນສຸດຄວາມສາມາດ ເພື່ອຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານຍັງໄດ້ໃຫ້ກຳລັງໃຈແກ່ທຸກຄອບຄົວ ໃຫ້ມີຈິດໃຈທີ່ເຂັ້ມແຂງ, ສາມັກຄີກັນຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກໃນຄັ້ງນີ້ໄປໃຫ້ໄດ້. ປັດຈຸບັນອຳນາດການປົກຄອງທຸກຂັ້ນໄດ້ປະສານງານກັນຢ່າງກົມກຽວ ເພື່ອຈັດຫາທີ່ພັກອາໄສຊົ່ວຄາວ ແລະ ສະໜອງສິ່ງຂອງບັນເທົາທຸກຢ່າງທັນການ, ສະແດງໃຫ້ເຫັນເຖິງມູນເຊື້ອແຫ່ງຄວາມສາມັກຄີ ແລະ ນ້ຳໃຈເອື້ອເຟື້ອເຜື່ອແຜ່ຂອງສັງຄົມລາວ ທີ່ບໍ່ເຄີຍຖິ້ມປະລະກັນໃນຍາມວິກິດ. ໃນຕອນເຊົ້າຂອງວັນທີ 20 ເມສາ 2026 ຢູ່ທີ່ນະຄອນຫຼວງຈັນ ໄດ້ມີພິທີເປີດແລ່ນລົດເມ BRT ເຊື່ອມຕໍ່ຈາກສະຖານີຕະຫຼາດເຊົ້າ ໄປຮອດສະຖານີສວນເຈົ້າຟ້າງຸ່ມ ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງຈັນ, ມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງຈັນ, ລັດວິສາຫະກິດລົດເມນະຄອນຫຼວງຈັນ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການໃຫ້ບໍລິການແລ່ນລົດເມ BRT ເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ ແມ່ນເລີ່ມແລ່ນໃນວັນທີ 20 ເມສາ 2026 ຈົນຮອດວັນທີ 9 ພຶດສະພາ 2026 ໂດຍບໍ່ເສຍຄ່າ. ເວລາໃຫ້ການບໍລິການນັບແຕ່ວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ຫາ 22 ໂມງ 00 ໃນຊົ່ວໂມງຮີບດ່ວນ, ຊ່ວງເຊົ້າ 6 ໂມງ 00 ຫາ 9 ໂມງ 00, ຊ່ວງແລງ 16 ໂມງ 00 ຫາ 18 ໂມງ 00. ຄວາມຖີ່ຂອງຖ້ຽວລົດຈະຢຸດຮັບ ແລະ ສົ່ງໂດຍສານຢູ່ສະຖານີລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີໃຫ້ບໍລິການ ເລີ່ມຈາກສະຖານີດົງໂດກ ມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ, ຈາກນັ້ນແລ່ນເຊື່ອມຕໍ່ຫາສະຖານີສວນເຈົ້າຟ້າງຸ່ມ ແລະ ລ້ຽວກັບຄືນສະຖານີດົງໂດກ, ລວມມີທັງໝົດ 19 ສະຖານີ. ຈຸດປະສົງຂອງພວກເຮົາເປີດເຊື່ອມຕໍ່ໂຕຕະຫຼາດເຊົ້າໄປຫາໂຕສວນເຈົ້າຟ້າງຸ່ມ ແລະ ແມ່ນໂຕນີ້ແມ່ນຄອນເຊັບຂອງໂຄງການພວກເຮົາ. ທີ່ຈິງເລີ່ມແລ່ນນີ້ມີດົງໂດກ, ຕະຫຼາດເຊົ້າ, ສວນເຈົ້າຟ້າງຸ່ມ ແລ້ວກໍກັບໄປດົງໂດກອີກລອບເນາະ. ການແລ່ນລົດເມ BRT ນີ້ພວກເຮົາເພື່ອອຳນວຍຄວາມສະດວກໃຫ້ປະຊາຊົນ ເນາະ ໄດ້ນຳໃຊ້ລົດເມສາທາລະນະທີ່ມີຄຸນນະພາບ. ອັນທີໜຶ່ງລະແມ່ນຄວາມປອດໄພ, ອັນທີສອງລະແມ່ນຄວາມສະດວກສະບາຍ, ສິ່ງສຳຄັນລະແມ່ນຮັກສາເວລາຈາກສະຖານີໜຶ່ງໄປຫາອີກສະຖານີໜຶ່ງໄດ້. ພວກເຮົາຄາດຄະເນປະມານ 5 ຫຼື 7 ນາທີ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນທຸກຄົນ ອຳນວຍຄວາມສະດວກ ຫຼືໃຫ້ບຸລິມະສິດແກ່ກັບຄົນທີ່ໃຊ້ລົດເມ BRT ເປັນຕົ້ນ ການຍ່າງຂ້າມທາງ, ການນຳໃຊ້ເລນ BRT ຖ້າບໍ່ຈຳເປັນແທ້ໆ ຂໍຢ່າໃຫ້ໃຊ້ເລນລົດເມ BRT ເພາະວ່າຢາກໃຫ້ລົດເມນັ້ນໄປຮອດຈຸດໝາຍປາຍທາງຕົງກັບເວລາເຈົ້າ. ການຂະຫຍາຍເສັ້ນທາງໄປຮອດສວນເຈົ້າຟ້າງຸ່ມໃນຄັ້ງນີ້ ຄາດວ່າຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນໃນເຂດໃຈກາງຕົວເມືອງ ແລະ ຊຸກຍູ້ໃຫ້ຊາວນະຄອນຫຼວງຈັນ ຫັນມາໃຊ້ບໍລິການຂົນສົ່ງສາທາລະນະທີ່ເປັນມິດຕໍ່ສິ່ງແວດລ້ອມ ແລະ ມີຄວາມປອດໄພສູງຂຶ້ນ. ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງຈັນ ໃນວັນທີ 21 ເມສາ 2026 ກ່ຽວກັບສະພາບຄວາມເສຍຫາຍຈາກເຫດການໄຟໄໝ້ລາມປ່າ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງຈັນວ່າ ເຫດການໄຟໄໝ້ລາມປ່າໄດ້ເກີດຂຶ້ນໃນວັນທີ 9 ເມສາ 2026 ທີ່ຜ່ານມາ. ໃນນັ້ນລວມມີທັງໝົດສາມຈຸດໃຫຍ່ຄື ຈຸດທີ່ໄດ້ຮັບຄວາມເສຍຫາຍໜັກໜ່ວງທີ່ສຸດແມ່ນຢູ່ດ່ານນ້ຳກ້ຽງ, ບ້ານຫ້ວຍຫ້ອມ, ເຂດພູພະນັງ, ເສຍຫາຍປະມານ 50 ເຮັກຕາ. ຈຸດຫ້ວຍເຫ້ຍ, ບ້ານຫ້ວຍຫ້ອມ ປະມານ 20 ກວ່າເຮັກຕາ, ຈຸດເຂດບ້ານອ່າງໃຫຍ່ ປະມານ 10 ກວ່າເຮັກຕາ. ນອກຈາກນີ້ຍັງມີຈຸດເຂດບ້ານໜອງບຶກ ເຊິ່ງເກີດຈາກການຈູດຕໍເຟືອງໃນທົ່ງນາ. ດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ໃນໄລຍະປັດຈຸບັນນີ້ກໍແມ່ນຢູ່ໃນຊ່ວງລະດູແລ້ງ, ອາກາດອົບເອົ້າເນາະ, ອາກາດຮ້ອນອົບເອົ້າ ເຊິ່ງເປັນລະດູທີ່ວ່າຕົ້ນໄມ້ ໃບຫຍ້າຫ່ຽວແຫ້ງເປັນຈຳນວນຫຼວງຫຼາຍເນາະ, ເຊິ່ງອາດເກີດອັກຄີໄຟໄດ້ງ່າຍເນາະ. ສະນັ້ນ ໄລຍະຜ່ານມາ ອົງການປົກຄອງເມືອງສີໂຄດຕະບອງກໍໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກ່ຽວກັບການຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າ ຢູ່ຂອບເຂດທົ່ວເມືອງສີໂຄດຕະບອງ ໂດຍໄດ້ເອົາໃຈໃສ່ໃນການເຜີຍແຜ່ໂຄສະນາໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນເມືອງສີໂຄດຕະບອງ ໂດຍສະເພາະກະຈຸດທີ່ວ່າມີຄວາມຫຼໍ່ແຫຼມ ຫຼືວ່າຈຸດທີ່ມັກເກີດອັກຄີໄຟ ໄຟໄໝ້ລາມປ່າໃນແຕ່ລະປີຫັ້ນເນາະ. ເຊິ່ງຄະນະຮັບຜິດຊອບຂັ້ນເມືອງກໍໄດ້ລົງໄປເຜີຍແຜ່ ໂດຍໄດ້ນຳເອົາຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເນາະ ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາປ່າໄມ້ກັນ ແລະ ກະຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ລົງວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຊິ່ງແມ່ນວ່າພວກເຮົາໄດ້ໂຄສະນາເຜີຍແຜ່ເນາະ ຖືວ່າເຖິງແມ່ນວ່າເຮົາໄດ້ໂຄສະນາເຜີຍແຜ່ນິຕິກຳດັ່ງກ່າວແລ້ວເນາະ ແຕ່ເນາະ ກໍຍັງມີສະພາບປາກົດການເກີດຂຶ້ນ ໂດຍສະເພາະກໍແມ່ນໄຟໄໝ້ລາມປ່າເນາະ ເຊິ່ງມີຢູ່ຈຳນວນສາມຈຸດເນາະ ສຳລັບໄຟໄໝ້ລາມປ່າຫັ້ນ ເຊິ່ງເຮັດໃຫ້ເກີດມົນລະພິດ ຫຼືວ່າຝຸ່ນ PM ນີ້ເກີດຂຶ້ນຈຳນວນຫຼວງຫຼາຍໃນພື້ນທີ່ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຊິ່ງໃນນີ້ຂ້າພະເຈົ້າຂໍລາຍງານຈຸດທີ່ເກີດຂຶ້ນເນາະ. ຈຸດທີໜຶ່ງກໍແມ່ນຢູ່ດ່ານນ້ຳກ້ຽງເນາະ ບ້ານຫ້ວຍຫ້ອມ ເຂດພູພະນັງ ມີຄວາມເສຍຫາຍປະມານ 50 ກວ່າເຮັກຕາ. ຈຸດທີສອງ ຢູ່ຫ້ວຍເຫ້ຍ ບ້ານຫ້ວຍຫ້ອມ ເຂດພູພະນັງ ຢູ່ບໍລິເວນກ້ອງແລວສາຍໄຟ ໄຟຟ້າແຮງສູງ 230 ກິໂລໂວນເນາະ ເຊິ່ງເກີດຄວາມເສຍຫາຍປະມານ 20 ກວ່າເຮັກຕາ. ຈຸດທີສາມ ຢູ່ພູພະນັງ ເຂດບ້ານອ່າງໃຫຍ່ ຢູ່ບໍລິເວນດ່ານປ່າໂຈດ ເສຍຫາຍປະມານ 10 ກວ່າເຮັກຕາ. ໃນຈຳນວນໄຟໄໝ້ແມ່ນນອນຢູ່ໃນປ່າພູພະນັງທັງເບິດເນາະ ຖືວ່າບໍ່ມີເຂດບ້ານເຮືອນຂອງພໍ່ແມ່ປະຊາຊົນ. ແລະ ສຳລັບຈຸດທີສີ່ ກໍແມ່ນຢູ່ບ້ານໜອງບຶກເນາະ ບ້ານໜອງບຶກ ໄດ້ມີບຸກຄົນຈຳນວນໜຶ່ງຫັ້ນແຫຼະ ລັກຈູດຕໍເຟືອງເນາະ ເພື່ອກະກຽມເຮັດ ນາໃນຊ່ວງລະດູຝົນ, ເຊິ່ງວ່າມີຢູ່ຈຳນວນຢູ່ແປດໄລ່ເນາະ. ສຳລັບການນຳໃຊ້ກຳລັງເຂົ້າມອດໄຟເນາະ ໃນຜ່ານມານີ້ ໂດຍລວມກໍແມ່ນໄດ້ນຳໃຊ້ພະນັກງານຢູ່ໃນຄະນະກຳມະການຕ້ານໄຟໄໝ້ລາມປ່າຫັ້ນ ເຊິ່ງມີຢູ່ທະຫານເມືອງນີ້ 47 ສະຫາຍ, ຫ້ອງການກະສິກຳປ່າໄມ້ເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ 30 ກວ່າສະຫາຍ, ຫ້ອງວ່າການປົກຄອງເມືອງ 13 ສະຫາຍ ແລະ ອາສາສະໝັກປ່າໄມ້ຂັ້ນບ້ານນີ້ແມ່ນມີຈຳນວນຢູ່ 20 ກວ່າສະຫາຍເນາະ. ຖືວ່າມາຮອດປັດຈຸບັນນີ້ແມ່ນສາມາດມອດໄຟໄໝ້ລາມປ່າ ແລະ ກໍໄໝ້ທົ່ງນາທີ່ເກີດຂຶ້ນໃນຈຳນວນສີ່ຈຸດນີ້ ສາມາດມອດໄດ້ເບິດທຸກຈຸດ 100% ເນາະ. ສຳລັບມາດຕະການຕໍ່ຜູ້ລະເມີດເນາະ ຖ້າວ່າພົບເຫັນ ແມ່ນຈະໄດ້ນຳເອົາຜູ້ທີ່ວ່າຈູດຫັ້ນແຫຼະ ມາເຮັດບົດບັນທຶກສຶກສາອົບຮົມ ກ່າວເຕືອນ ແລ້ວກໍກ້າວໄປສູ່ການປັບໃໝຕາມລະບຽບການ. ສຳລັບຢູ່ຈຸດຢູ່ບ້ານໜອງບຶກເນາະ ທົ່ງນາ ການຈູດທົ່ງນາຢູ່ບ້ານໜອງບຶກ ເພື່ອເຮັດໄຮ່ເຮັດນາໃນລະດູຝົນນີ້ ກໍແມ່ນທາງບ້ານກໍໄດ້ນຳເອົາໂຕຜູ້ທີ່ວ່າຈູດ ສະພາບໄຟໄໝ້ລຸກລາມເກີດຂຶ້ນ. ຕໍ່ກັບກໍລະນີຈູດຕໍ່ເຟືອງ ເຮັດໃຫ້ໄຟໄໝ້ທົ່ງນາຢູ່ເຂດບ້ານໜອງບຶກ, ທາງອົງການປົກຄອງບ້ານໄດ້ນຳເອົາຕົວຜູ້ກະທຳຜິດມາເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝຕາມລະບຽບກົດໝາຍ. ພ້ອມກັນນີ້, ທາງອົງການປົກຄອງເມືອງຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປະຕິບັດຕາມມະຕິ, ຄຳສັ່ງ, ແຈ້ງການ ແລະ ຂໍ້ຕົກລົງຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ຮັບຮູ້ຢ່າງເຂັ້ມງວດ, ພ້ອມທັງຂໍໃຫ້ຊ່ວຍກັນເປັນຫູເປັນຕາ, ຫາກພົບການລະເມີດຈູດປ່າ, ຈູດຂີ້ເຫຍື້ອ ກໍສາມາດແຈ້ງຫາຄະນະຮັບຜິດຊອບໄພພິບັດເມືອງສີໂຄດຕະບອງໄດ້ທີ່ເບີ 233-33363 ຕະຫຼອດ 24 ຊົ່ວໂມງ ເພື່ອຮ່ວມກັນຮັກສາສິ່ງແວດລ້ອມ ແລະ ຈັດຕັ້ງປະຕິບັດຄຳຂວັນ 6 ສ ຂອງນະຄອນຫຼວງຈັນ ວາງອອກໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ເມືອງສີໂຄດຕະບອງ ກໍຄືນະຄອນຫຼວງຈັນເປັນ 6 ນີ້ ໄດ້ມີກອງປະຊຸມສະຫຼຸບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳງວດ 1 ແລະ ທິດທາງປະຈຳງວດ 2 ປີ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີຄະນະລັດຖະມົນຕີ, ຄະນະກົມອ້ອມຂ້າງກະຊວງ, ຄະນະພະແນກການເງິນແຂວງ, ຄັງເງິນແຫ່ງຊາດປະຈຳແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມແບບເຊີງໜ້າ ແລະ ອອນລາຍທົ່ວປະເທດ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ໄດ້ສຸມໃສ່ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳງວດທີ 1 ແລະ ທິດທາງແຜນການປະຈຳງວດທີ 2 ປີ 2026 ແລະ ຈະໄດ້ພ້ອມກັນລົງເລິກຄົ້ນຄວ້າ ປະກອບຄຳຄິດຄຳເຫັນ ເພື່ອຄວາມເປັນເອກະພາບໃນການຊອກຫາວິທີທາງອອກໃນການແກ້ໄຂບັນຫາ ແລະ ຂໍ້ຕົກລົງຕ່າງໆ ໃຫ້ສຳເລັດຢ່າງຂາດຕົວ ຕາມທິດນຳໃນການສ້າງບາດລ້ຽວໃໝ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ບົນພື້ນຖານຫຼັກການການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອຮັບປະກັນໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມຍືນຍົງດ້ານງົບປະມານ, ມີທຶນຮອນສະສົມໄວ້ເພື່ອແກ້ໄຂສະພາບຄວາມຫຍຸ້ງຍາກທີ່ອາດຈະເກີດຂຶ້ນໃນອະນາຄົດ ຈາກປັດໄຈທັງພາຍໃນ ແລະ ພາຍນອກ. ສຳລັບປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ, ຊຶ່ງເປັນປີທີ່ລິເລີ່ມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ມາຮອດປັດຈຸບັນກໍໄດ້ມີການຈັດຕັ້ງປະຕິບັດແຜນງານດັ່ງກ່າວ ຮອດງວດທີ 1 ຂອງປີ 2026 ແລ້ວ, ເຊິ່ງມີທັງດ້ານດີ, ກາລະໂອກາດ ແລະ ສິ່ງທ້າທາຍ, ໂດຍສະເພາະບັນຫາວິກິດສົງຄາມຢູ່ຕາເວັນອອກກາງ, ເຊິ່ງໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ໃນທ່າມກາງສະພາບການດັ່ງກ່າວ, ຂະແໜງການເງິນກໍສາມາດຈັດຕັ້ງປະຕິບັດບາງຄາດໝາຍເສດຖະກິດມະຫາພາກ ໄດ້ບັນລຸຄາດໝາຍໄດ້ໃນເບື້ອງຕົ້ນ, ໂດຍສະເພາະອັດຕາການຂະຫຍາຍຕົວເສດຖະກິດ ຫຼື GDP ຂະຫຍາຍຕົວ 5.5% ໃນໄຕມາດທີ 1 ປີ 2026, ອັດຕາເງິນເຟີ້ໃນໄຕມາດທີ 1 ປີ 2026 ສະເລ່ຍຢູ່ໃນລະດັບ 7%, ເຊິ່ງຢູ່ໃນລະດັບໜຶ່ງຕົວເລກ ຕາມແຜນມະຕິສະພາແຫ່ງຊາດຮັບຮອງ. ດ້ານລາຍຮັບງວດທີ 1 ປີ 2026 ສາມາດຈັດເກັບລາຍຮັບໄດ້ລື່ນແຜນ, ງວດທີ 1 ຈັດເກັບລາຍຮັບໄດ້ 112% ຂອງແຜນງວດທີ 1, ເທົ່າກັບ 25% ຂອງແຜນ 6 ເດືອນຕົ້ນປີ ແລະ ເທົ່າກັບ 28% ຂອງແຜນການປີ ຫຼື ເທົ່າກັບ 5,68% ຂອງ GDP ທຽບໃສ່ໄລຍະດຽວກັນເພີ່ມຂຶ້ນ 15%. ດ້ານລາຍຈ່າຍງົບປະມານປະຕິບັດໄດ້ 41% ຂອງແຜນງວດທີ 1 ເທົ່າກັບ 21% ຂອງແຜນ 6 ເດືອນຕົ້ນປີ ແລະ ເທົ່າກັບ 11% ຂອງແຜນການປີ. ເຈົ້າ ທ່ານຜູ້ຊົມ ຕໍ່ຈາກວຽກງານດັ່ງກ່າວແລ້ວ ແລະ ຂ່າວຕໍ່ໄປນີ້ ຈະພາທ່ານຜູ້ຊົມມາຕິດຕາມນະຄອນຫຼວງວຽງຈັນກັບແຂວງວຽງຈັນ ເສີມຂະຫຍາຍການຮ່ວມມືຮອບດ້ານ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມມີຄວາມເຕີບໃຫຍ່ຂະຫຍາຍຕົວໄປພ້ອມໆກັນ. ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນຕໍ່ການພົບປະລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນວ່າ, ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ນຳພາການນຳພະນັກງານຫຼັກແຫຼ່ງຂອງນະຄອນຫຼວງວຽງຈັນ ເປີດກອງປະຊຸມພົບປະແລກປ່ຽນບົດຮຽນ ແລະ ການຮ່ວມມືວຽກງານບາງຂະແໜງການ ຮ່ວມກັບການນຳພະນັກງານຫຼັກແຫຼ່ງຂອງແຂວງວຽງຈັນ. ໂດຍລວມແລ້ວ, ການເຮັດວຽກຮ່ວມກັບການນຳແຂວງວຽງຈັນໃນຄັ້ງນີ້ ກໍຖືເປັນຂີດໝາຍທີ່ມີຄວາມໝາຍຄວາມສຳຄັນ, ທັງເປັນຂີດໝາຍແຫ່ງການຮ່ວມມືທາງດ້ານບຸກຄະລາກອນ ແລະ ການພັດທະນາເສດຖະກິດສັງຄົມ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໃຫ້ມີການພັດທະນາໄປພ້ອມໆກັນ. ເຊິ່ງນະຄອນຫຼວງວຽງຈັນມີເມືອງຕິດກັບແຂວງວຽງຈັນສາມເມືອງ 22 ບ້ານ ຄື ເມືອງສັງທອງມີສາມບ້ານ, ເມືອງນາຊາຍທອງມີແປດບ້ານ ແລະ ເມືອງໄຊທານີມີ 11 ບ້ານ. ໂດຍລວມແລ້ວ ປະຊາຊົນທັງສອງແຂວງມີມູນເຊື້ອໄປມາຫາສູ່ກັນ, ມີການພົວພັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານວຽກງານການກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງເຊິ່ງກັນແລະກັນ. ພະນັກງານລະດັບຕ່າງໆຂອງຂັ້ນນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ກໍເຄີຍມີການພົບປະແລກປ່ຽນບົດຮຽນນຳກັນໃນໄລຍະທີ່ຜ່ານມາ. ການພົບປະກັບແຂວງວຽງຈັນໃນຄັ້ງນີ້ ກໍເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ ໃຫ້ມີຄວາມແໜ້ນແຟ້ນ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງຂັ້ນທ້ອງຖິ່ນຂອງພວກເຮົາ. ເລຂາຄະນະພັກນະຄອນຫຼວງວຽງຈັນຍັງກ່າວຕື່ມອີກວ່າ, ຂ້າພະເຈົ້າຢາກໃຫ້ມີຂອບການຮ່ວມມືຮ່ວມກັນລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ, ໂດຍສະເພາະແມ່ນຂອບການຮ່ວມມືຮອບດ້ານ ເປັນໂຄງການໄລຍະ 5 ປີ 2026 ຫາ 2030. ນອກນັ້ນຈຶ່ງຜັນຂະຫຍາຍເປັນແຜນການຈັດຕັ້ງປະຕິບັດແຕ່ລະປີຂອງແຕ່ລະຂະແໜງການ, ຕ້ອງເຮັດບົດສັນຍາການຮ່ວມມືເປັນອັນສະເພາະຂອງແຕ່ລະຂະແໜງການ. ສະນັ້ນໃນຄັ້ງນີ້ ພວກເຮົາຈະໄດ້ເຮັດບົດສັນຍາການຮ່ວມມືເປັນສອງສະບັບ, ສະບັບທີ 1 ເປັນສັນຍາການຮ່ວມມືຮອບດ້ານ ແລະ ສະບັບທີ 2 ຈະເປັນສັນຍາການຮ່ວມມືຈັດຕັ້ງປະຕິບັດໃນແຕ່ລະປີຂອງບັນດາຂະແໜງການ. ໃນນີ້ ຢາກໃຫ້ປະຊາຊົນທີ່ຕັ້ງຖິ່ນຖານເຮືອນຊານບ້ານຊ່ອງ ທີ່ມີເຂດແດນຕິດກັນລະຫວ່າງເມືອງກັບເມືອງ, ບ້ານກັບບ້ານ ໃຫ້ມີການຮ່ວມມືກັນທີ່ດີເປັນຕົ້ນ ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກ່ຽວກັບການປ້ອງກັນເຂດແດນຮ່ວມກັນ ໃນການຕ້ານ ແລະ ສະກັດກັ້ນການລັກລອບຕັດໄມ້, ການບຸກລຸກປ່າສະຫງວນພູເຂົາຄວາຍ, ບັນຫາການບຸກລຸກທີ່ດິນ, ບັນຫາຢາເສບຕິດ ແລະ ອື່ນໆ ທີ່ຍັງເຫັນວ່າບໍ່ທັນມີຄວາມສະຫງົບ. ດ້ານວຽກງານເສດຖະກິດສັງຄົມ ລະຫວ່າງເມືອງກັບເມືອງ, ບ້ານກັບບ້ານ ຕາມເຂດແດນ ໃຫ້ມີການພັດທະນາເສດຖະກິດຮ່ວມກັນ, ການຈັດຕັ້ງປະຕິບັດຮີດຄອງປະເພນີ ກໍໃຫ້ມີການໄປມາຫາສູ່ກັນ, ບໍ່ໃຫ້ມີການແຍກ, ຕ້ອງມີຄວາມສາມັກຄີ ເພື່ອສ້າງຄວາມເຂັ້ມແຂງຮ່ວມກັນ. ດ້ານວຽກງານສ້າງຕັ້ງຕາແສງ ຕິດພັນກັບການກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃຫ້ມີການແລກປ່ຽນບົດຮຽນທີ່ດີຮ່ວມກັນ ເປັນຕົ້ນ ແລກປ່ຽນບົດຮຽນການປັບປຸງຕາແສງ, ປັບປຸງເລຂາພັກບ້ານ, ການຂະຫຍາຍສະມາຊິກພັກ, ລວມເຖິງວຽກງານແກ້ໄຂຄວາມທຸກຍາກຕາມດຳລັດ 348/ລບ, ການຈັດຕັ້ງປະຕິບັດຕົວຊີ້ບອກ ແລະ ຕົວຊີ້ວັດຫຼຸດລົງມີຈັກວິທີ ໃຫ້ແລກປ່ຽນບົດຮຽນນຳກັນ ແລະ ວຽກງານສາມສ້າງ. ທັງໝົດນັ້ນກໍເພື່ອສ້າງຄວາມເຂັ້ມແຂງ ແລະ ພັດທະນາຮອບດ້ານຮ່ວມກັນ, ພ້ອມກັນສ້າງຄວາມຮຸ່ງເຮືອງສີວິໄລກ້າວໄປດ້ວຍກັນ. ທີ 23 ເມສາ 2026 ນີ້, ນຳໂດຍທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍມີອົງການໄອຍະການປະຊາຊົນພາກກາງ, ນະຄອນຫຼວງວຽງຈັນ, ເຂດ ແລະ ເຂດປະຈຳເມືອງເຂົ້າຮ່ວມ. ການລົງເຄື່ອນໄຫວໃນຄັ້ງນີ້ມີຈຸດປະສົງເພື່ອຕິດຕາມ ແລະ ຊຸກຍູ້ການຜັນຂະຫຍາຍມະຕິສຳຄັນຂອງພັກເຂົ້າສູ່ວຽກງານຕົວຈິງ, ພ້ອມທັງຊີ້ນຳວຽກງານວິຊາສະເພາະໃຫ້ມີຄວາມເຂັ້ມແຂງ. ໃນໂອກາດນີ້, ທ່ານນາງ ລີວົງ ລາວລີ ໄດ້ໂອ້ລົມຕໍ່ກັບຄະນະນຳ ແລະ ພະນັກງານ, ໂດຍໄດ້ສະແດງຄວາມຍິນດີ ແລະ ເປັນກຽດຢ່າງຍິ່ງທີ່ໄດ້ເຄື່ອນໄຫວ ແລະ ພົບປະກັບບັນດາສະຫາຍເປັນຄັ້ງທຳອິດ ຫຼັງຈາກໄດ້ຮັບການເລືອກຕັ້ງໃນຕຳແໜ່ງ, ພ້ອມທັງເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ໃນວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມສາມັກຄີເປັນປຶກແຜ່ນ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ບັນດາສະຫາຍທີ່ເປັນຄະນະພັກ, ຄະນະນຳ ຕ້ອງມີຄວາມເປັນແບບຢ່າງ, ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມອຸ່ນອຽງທຸ່ນທ່ຽງ ແລະ ຜ່ານຜ່າຄວາມຫຍຸ້ງຍາກນານາປະການ, ໂດຍສະເພາະແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດ, ສືບຕໍ່ເອົາໃຈໃສ່ເປັນສຳຄັນຕໍ່ກັບວຽກງານຕິດຕາມ, ກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢ່າງເປັນປົກກະຕິຕໍ່ເນື່ອງ, ເພື່ອກຳແໜ້ນສະພາບພະນັກງານໃຫ້ມີສະຕິຕໍ່ກັບການຈັດຕັ້ງປະຕິບັດຢ່າງເຂັ້ມງວດຂອງບັນດາຂໍ້ຫ້າມສຳລັບສະມາຊິກພັກ, ຂໍ້ຫ້າມຂອງພະນັກງານລັດຖະກອນ ແລະ ຂໍ້ຫ້າມສະເພາະຂອງພະນັກງານໄອຍະການ, ສະກັດກັ້ນ ແລະ ແກ້ໄຂແນວແໜ່ງຂອງປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ. ຖ້າພົບເຫັນໃຫ້ຮີບຮ້ອນແກ້ໄຂໃຫ້ທັນການ, ບໍ່ໃຫ້ປ່ອຍປະ, ຊຶ່ງຈະເຮັດໃຫ້ບັນຫາແຜ່ລາມ ແລະ ບໍ່ສາມາດແກ້ໄຂໄດ້. ສືບຕໍ່ເອົາໃຈໃສ່ນຳພາແກ້ໄຂວຽກງານວິຊາສະເພາະທີ່ເປັນບັນຫາຄົງຄ້າງຂອງອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ເຮັດໃຫ້ຕົວເລກຄະດີຫຼຸດລົງໂດຍໄວ. ຮັບຟັງການລາຍງານຂອງຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ເຊິ່ງມີຕົວເລກຄະດີອາຍາຄ້າງສູງເຖິງ 11,215 ເລື່ອງ. ສະນັ້ນ, ບັນດາສະຫາຍຕ້ອງສຸມໃສ່ແກ້ໄຂໂດຍກຳນົດເປັນຈຸດສຸມ ແລະ ມີຕົວເລກຊັດເຈນໃນການແກ້ໄຂ, ກຳນົດເວລາແກ້ໄຂຄັກແນ່ໃນຕໍ່ໜ້າ. ເຊິ່ງພວກເຮົາມີແຜນການຈະແຕ່ງຕັ້ງພະນັກງານລົງຊ່ວຍບັນດາສະຫາຍ ເພື່ອແກ້ໄຂຄະດີໃຫ້ຫຼຸດລົງໃນກຳນົດເວລາ. ນອກຈາກນີ້ກໍໃຫ້ເອົາໃຈໃສ່ໃນການແກ້ໄຂບັນຫາການກັກຂັງເກີນກຳນົດ, ເຊິ່ງໃນປັດຈຸບັນຢູ່ນະຄອນຫຼວງວຽງຈັນມີ 360 ຄົນ, ແກ້ໄຂບັນຫານັກໂທດບໍ່ມີຄຳຕັດສິນ, ກວດກາຄ້າຍຄຸມຂັງດັດສ້າງ, ສ້າງແຜນການ ແລະ ການຈັດຕັ້ງການກວດກາການປະຕິບັດຄຳຕັດສິນຂອງສານໃຫ້ໄດ້ຮັບຜົນດີ ແລະ ມີບາດກ້າວໃໝ່ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 22 ເມສາ 2026 ທີ່ຫໍວັດທະນະທຳໄກສອນ ພົມວິຫານ ແຂວງສະຫວັນນະເຂດ, ໂດຍການເຂົ້າຮ່ວມຂອງປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແລະ ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ພ້ອມດ້ວຍບັນດາການນຳຫຼັກແຫຼ່ງຂອງແຂວງ ແລະ ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງຊຸດທີ 5 ເຂົ້າຮ່ວມດ້ວຍກັນ. ທ່ານ ກົງແກ້ວ ມີວໍລະຈັກ ປະທານສະພາປະຊາຊົນແຂວງຊຸດທີ 5 ໄດ້ກ່າວສຸນທອນພົດເປີດກອງປະຊຸມ, ໂດຍໄດ້ເນັ້ນໜັກເຖິງຜົນສຳເລັດອັນສະຫງ່າງາມໃນໄລຍະ 5 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກ ແລະ ການຮ່ວມແຮງຮ່ວມໃຈຂອງປວງຊົນ, ສາມາດເຮັດໃຫ້ແຂວງສະຫວັນນະເຂດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມຮຽບຮ້ອຍ ແລະ ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຈົນສົ່ງຜົນໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບດີຂຶ້ນເປັນກ້າວໆ. ໃນໂອກາດອັນສະຫງ່າງາມນີ້, ທ່ານນາງ ພູທອນ ແກ້ວພູວົງ ຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຂຶ້ນລາຍງານຜົນສຳເລັດຂອງການເລືອກຕັ້ງເມື່ອວັນທີ 22 ກຸມພາ 2026 ທີ່ຜ່ານມາ, ເຊິ່ງຖືໄດ້ເປັນໄຊຊະນະອັນຍິ່ງໃຫຍ່ຂອງຊາວແຂວງສະຫວັນນະເຂດ, ຍ້ອນມີຕົວເລກຜູ້ໄປໃຊ້ສິດປ່ອນບັດຕົວຈິງສູງສຸດເຖິງ 569,532 ຄົນ, ເທົ່າກັບ 100 ສ່ວນຮ້ອຍຂອງຈຳນວນຜູ້ມີສິດປ່ອນບັດທັງໝົດ. ໂດຍຜ່ານກອງປະຊຸມແມ່ນໄດ້ຢັ້ງຢືນການຄັດເລືອກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 21 ທ່ານ ແລະ ສະມາຊິກປະຊາຊົນແຂວງຊຸດທີ 5 ຈຳນວນ 75 ທ່ານ, ເຊິ່ງໃນນັ້ນມີເພດຍິງກວມເອົາເຖິງ 29.33 ສ່ວນຮ້ອຍ, ສະແດງໃຫ້ເຫັນເຖິງຄວາມຕື່ນຕົວທາງດ້ານການເມືອງ ແລະ ຄວາມເຊື່ອໝັ້ນຂອງປະຊາຊົນຕໍ່ກັບລະບອບປະຊາທິປະໄຕ. ໂດຍກອງປະຊຸມຄັ້ງປະຖົມມະລຶກນີ້ ຈະເປັນຂີດໝາຍສຳຄັນໃນການເລີ່ມຕົ້ນພາລະກິດຂອງສະພາປະຊາຊົນແຂວງຊຸດທີ 5 ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ, ປັບປຸງກົນໄກການບໍລິຫານລັດໃຫ້ມີຄວາມທັນສະໄໝ ແລະ ເຂັ້ມແຂງ, ເພື່ອຕອບສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງການພັດທະນາແຂວງສະຫວັນນະເຂດ ໃຫ້ມີຄວາມຮຸ່ງເຮືອງສີວິໄລໃນຕໍ່ໜ້າ. ໃນວັນທີ 22 ເມສາ 2026 ທີ່ສະໂມສອນໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດພິທີເປີດຊຸດຮຽນທິດສະດີການເມືອງ ແລະ ການປົກຄອງ ລະບົບ 6 ເດືອນຂັ້ນກາງ ຮຸ່ນທີ 4 ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານນາງ ພອນສະຫວັນ ສັກຕິຄູນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ມີບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ມີບັນດາຄະນະພັກ, ຄະນະນຳ ຕະຫຼອດຮອດບັນດາຄູອາຈານໂຮງຮຽນການເມືອງ ແລະ ການປົກຄອງແຂວງ ແລະ ນັກສຶກສາເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ຜ່ານມະຕິຕົກລົງວ່າດ້ວຍການຄັດເລືອກພະນັກງານນຳພາຄຸ້ມຄອງໄປຮຽນທິດສະດີການເມືອງຂັ້ນກາງຮຸ່ນທີ 4 ຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງປີ 2026 ຜ່ານຂໍ້ຕົກລົງຂອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ວ່າດ້ວຍການອະນຸມັດເປີດຊຸດຮຽນຂັ້ນກາງຮຸ່ນ 4. ຈາກນັ້ນ, ທ່ານນາງ ພອນສະຫວັນ ສັກຕິຄູນ ກໍໄດ້ກ່າວເປີດພິທີຢ່າງເປັນທາງການ. ພ້ອມນັ້ນຍັງໄດ້ຜ່ານແຜນດຳເນີນງານການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 4 ປະຈຳປີ 2026 ເຊິ່ງຈະໃຊ້ເວລາຮຽນທັງໝົດ 6 ເດືອນ ຕາມການກຳນົດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ການຈັດຕັ້ງປະຕິບັດໂຄງການຫຼັກສູດຂອງຊຸດຮຽນທິດສະດີການເມືອງຂັ້ນກາງ. ມີວິຊາຮຽນທັງໝົດ 14 ວິຊາຮຽນ, ແບ່ງອອກເປັນເຈັດກຸ່ມວິຊາຮຽນ, ລວມຊົ່ວໂມງທັງໝົດ 720 ຊົ່ວໂມງ ຫຼື 45 ໜ່ວຍກິດ. ໃນນີ້ ບັນຍາຍ 370 ຊົ່ວໂມງ, ຄົ້ນຄວ້າ ແລະ ກຽມສຳມະນາ 45 ຊົ່ວໂມງ, ສຳມະນາ 91 ຊົ່ວໂມງ, ແກ້ຂໍ້ຂ້ອງໃຈ 39 ຊົ່ວໂມງ, ສອບເສັງ 10 ຊົ່ວໂມງ, ຂຽນບົດລາຍງານ ແລະ ບົດເກັບກ່ຽວ 56 ຊົ່ວໂມງ, ເລັ່ງຂຽນ 16 ຊົ່ວໂມງ, ທັດສະນະສຶກສາ 4 ຊົ່ວໂມງ, ວິຊາບັງຄັບ ແລະ ຫົວຂໍ້ລາຍງານເພີ່ມ 28 ຊົ່ວໂມງ, ແນະນຳຫົວຂໍ້ ແລະ ແນະນຳຂຽນບົດ 4 ຊົ່ວໂມງ, ແນະນຳປ້ອງກັນ 4 ຊົ່ວໂມງ, ປ້ອງກັນບົດ 7 ຊົ່ວໂມງ, ລົງເກັບກຳຂໍ້ມູນ ແລະ ຂຽນບົດ 46 ຊົ່ວໂມງ.